ສຳລັບວິທີການເຮັດປຶ້ມນິທານຫົວໃຫຍ່ເນາະ. ສອງເນາະ ອາດຈະເປັນເຈ້ຍຂາວແນວໃດກໍໄດ້ເນາະ, ເຈ້ຍສີເນາະ ທີ່ວ່າແຕກຕ່າງຈາກເຈ້ຍສີຂາວ ຈະເປັນສີໃດກໍໄດ້ເນາະ ທີ່ພວກເຮົາສາມາດຂຽນເນື້ອເລື່ອງນິທານໃສ່. ອັນທີສີ່ເນາະ ພວກເຮົາຕ້ອງການກາວ ມາກເກີ ແລະ ສຸດທ້າຍ ພວກເຮົາຕ້ອງການສໍສີເນາະ. ຂັ້ນຕອນທຳອິດໃນການເຮັດປຶ້ມນິທານຫົວໃຫຍ່ ແມ່ນຂຽນນິທານງ່າຍໆໃສ່ເຈ້ຍໃບໜຶ່ງ, ພ້ອມທັງແຕ້ມຮູບປະກອບໃສ່ເຈ້ຍອີກໃບໜຶ່ງ. ຂັ້ນຕອນທີສອງ ແມ່ນໃຫ້ຕິດເຈ້ຍນິທານ ແລະ ຮູບດັ່ງກ່າວໃສ່ເຈ້ຍໜັງສືພິມ. ຂ້າພະເຈົ້າຈະຕິດຮູບໃສ່ຟາກຊ້າຍເນາະ ໂດຍທາກາວ. ແລ້ວກໍຈະຕິດນິທານໃສ່ອີກຟາກໜຶ່ງຂອງເຈ້ຍໜັງສືພິມ. ແຕ່ກ່ອນຈະຕິດນັ້ນ, ຂ້າພະເຈົ້າຈະຕິດເຈ້ຍຂາວໃສ່ເພື່ອເປັນພື້ນຫຼັງກ່ອນ. ມັນກໍຈະອອກມາໜ້າຕາເປັນແບບນີ້. ຟາກນີ້ຈະເປັນຮູບ ແລະ ຟາກນີ້ກໍຈະເປັນນິທານ. ປຶ້ມນິທານຫົວໃຫຍ່ຂອງເຮົາໄດ້ເຮັດສຳເລັດແລ້ວ. ຊື່ເລື່ອງແມ່ນນົກນ້ອຍຮຽນບິນ. ພວກເຮົາມາເບິ່ງນິທານນຳກັນເຖາະ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.